ຍັງບໍ່ໄປໂຮງຮຽນຢູ່. ເອີ ຄືຍັງບໍ່ໄປໂຮງຮຽນຢູ່ລູກ? ແມ່ໄກ່ ເອົານ້ອງແດ່. ເອົານ້ອງແດ່. ແມ່ໄປໃສ? ແມ່ເຈົ້າໄປໃສ? ໄປສວນມັນ. ແມ່ໄປສວນມັນ. ໂດຍ. ໄປເສຍຫຍ້າບໍ່? ໂດຍ. ເອົາ ພີ່ນ້ອງເອີຍ ນ້ອງເພິ່ນເອົານ້ອງຢູ່ເຮືອນເນາະ. ຂາດໂຮງຮຽນສອງມື້ແລ້ວເຈົ້ານີ້. ມື້ອື່ນຄ່ອຍໄປ. ມື້ອື່ນໄປບໍ່ລູກ? ໄປອັນເນາະ. ໄປ ມາ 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 ມາເຮືອນໄປ. ມື້ວານນີ້ນະ ມື້ຄືນນີ້ ສາວຫຼ້າກໍນອນຢູ່ໂຮງງານ ໃຜກໍນອນຢູ່ໂຮງງານ ຂ້ອຍເຕະປາກເຈົ້າໝີຕີນຂ້ອຍ. ໄປເຕະປາກຂອງໝີຫຍັງ? ໃຜຊິຮູ້ນະ ມືດ ເບິ່ງນະ ນອນຕຽງດຽວກັນນະ ສາມຄົນ ຜູ້ສາວຫຼ້າ ສາວໝີ ຂ້ອຍນອນບໍ່ໄດ້. ຂ້ອຍບໍ່ຮູ້ເດ້ ໄປຄືກັນ ລາວນອນຕຽງດຽວ ຂ້ອຍນອນສາມຄົນ ແລ້ວຂ້ອຍເຕະປາກເຈົ້າຂອງໝີ. ໄປເຮັດຈັ່ງໃດຄືເຕະປາກລາວ? ໂອ້ ຂ້ອຍນອນ ແລ້ວ ໝໍນີ້ ເບິ່ງ ນອນບໍ່ໄດ້ເລີຍຕຽງນັ້ນນະ. ນອນຢູ່ກໍມາເຕະປາກລາວບັດນີ້ເນາະ. ຂ້ອຍກັບສາວຫຼ້ານະ ເທິງລາວ ລາວນະນອນບົນຕີນ. ເອີ ຊ່າງວ່າພີ່ນ້ອງເອີຍ ໄປເຮັດແບບໃດກ່ອນ? ເບິ່ງຂ້ອຍນອນແບບນີ້. ເຕະແບບໃດ? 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 ເຕະແບບໃດລູກ? ເອົ້າ ແມ່ນບໍ່? ແມ່ນບໍ່ ເຈົ້າລະເມີນະ? ບໍ່ແມ່ນ ຂ້ອຍວ່າເບິ່ງຕິ ຂ້ອຍມັນຍາກເດ້ ອັນນັ້ນນະ ຕຽງນັ້ນແຄບໆນະ ນອນບໍ່ໄດ້ສາມຄົນນະ. ກູມີນະ. ເຈົ້ານອນລະເມີບໍ່ ຫຼືວ່າຈັ່ງໃດ? ຂ້ອຍກໍບໍ່ຮູ້ຄືກັນ. ບໍ່ແມ່ນ ຂ້ອຍບໍ່ແມ່ນນອນລະເມີດອກ. ຕັ້ງໃຈບໍ່? ຕັ້ງໃຈ. ນີ້ ຕັ້ງໃຈເຕະປາກລາວສາວບໍ່? ບໍ່ ກໍບໍ່. ນີ້ກໍເຮັວ ເອີ ອ່ະ ນັ່ງກັນລູກ ອ່ະ ນັ່ງ ອ່ະ ນັ່ງນະ. ເອົານະ ວ່າບໍ່ໄດ້ຊື້ນ້ຳມາຊ້ຳກິນນີ້ ບໍ່ເປັນຫຍັງດອກ. ບໍ່ເປັນຫຍັງ. ເຂົ້າແລ້ວ ກິນແລ້ວ ກິນຢູ່ເຮືອນສາວຫຼ້າ. ສາວເຮືອນສາວຫຼ້ານີ້. ໂດຍ. ເຂົ້າກັບຫຍັງ? ກັບປາ. ກັບປາ ກັບປາ ປາກະປ໋ອງນີ້ບໍ່? ປາລະຊື່ ເຂົາໄປຂາຍນະ ປາຫຍັງກໍບໍ່ຮູ້. ກິນຢ່າງດຽວບໍ່ຮູ້ ຈັກປາຫຍັງ ກິນຢ່າງດຽວບໍ່? ເອີ ໄມ້ມັນ ລົມເດ້ພີ່ນ້ອງເນາະ. ໃສອັນ ນ້ອງໆເພິ່ນໄປໂຮງຮຽນເບິດແລ້ວເນາະ. ໂດຍ. ສາວກອງມີກັບສາວຫຼ້ານີ້ແມ່ນໄປນັ້ນບໍ່? ໄປເຮັດໃບບັນຊີໃບຄອບຄົວເນາະ. ໂດຍ. ໂອ້ ລົມເຢັນແທ້ມື້ນີ້ ມີແຮງເດ້ມື້ນີ້ພີ່ນ້ອງເອີຍເນາະ. ເທີ ສອງມື້ແລ້ວເຈົ້າບໍ່ໄດ້ໄປໂຮງຮຽນ ແຕ່ວ່ານັບໄດ້ຢູ່ເນາະ. ຂ້ອຍກໍຍັງຈຳໄດ້ເນາະ. ໂອ້ຍ ພີ່ນ້ອງເອີຍ ເອົາ ກາບສະບາຍດີ. ນ້ອຍພີ່ນ້ອງ. ແມ່ ແມ່ພີ່ ໂອ້ ເຕັງໄວ້ເນາະ ເຕັງໄວ້ນີ້. ຊິໄປໃສໄດ້ ມີວິທີຂອງເຮົາເນາະ ພີ່ນ້ອງເອີຍ. ເຈົ້ານີ້ແມ່ນຖືກມັກເອົານ້ອງບໍ່ນີ້? ແນ່ ບໍ່ໄດ້ໄປໂຮງຮຽນ ແມ່ເອົານ້ອງຕິເພິ່ນ. ຄັນໄປໂຮງຮຽນນີ້ແມ່ນບໍ່ໄດ້ເອົານ້ອງເນາະ. ໂດຍ. ແນ່ ເພາະວ່າແມ່ລາວກໍອາໄສໂອກາດໃຫ້ລູກເອົານ້ອງ. ລາວຈະໄປຫຍັງເກາະ? ໄປອັນ ໄປສວນມັນ. ໄປເຮັດຫຍັງນະ? ອ້າວ ໄປເລາະຫຍ້າ ແບບວ່າ ຮະ? ນັ້ນນະ ແຕ່ວ່າເມື່ອກີ້ນີ້ວ່າຫຍັງນະ? ແມ່ເຈົ້າໄປໃສ? ໄປສວນມັນ. ໄປເຮັດຫຍັງ? ໄປເສຍຫຍ້າບໍ່? ໄປເສຍຫຍ້າ. ຂ້ອຍລືມວ່າເສຍຫຍ້າ. ຜູ້ໃດສົ່ງສຽງມາກິນ ພີ່ນ້ອງເອີຍເນາະ. ຕິງ ແລ້ວໃຜກໍສົ່ງສຽງມາ. ໃຊ່. ເຕີມເນັດໃຫ້ແດ່ພໍ່. ໂອ້ ເຕີມເນັດໃຫ້ແດ່ພໍ່ ວ່າຊັ້ນ. ລູກຊາຍ ພີ່ນ້ອງເອີຍເນາະ ນ້ອງສາທິດ. ເອົາ ພີ່ນ້ອງເອີຍ ບໍ່ຍາວຄຸຍກັບນ້ອງເພິ່ນຕະຫຼອດເດີພີ່ນ້ອງເດີເນາະ. ພຽງແຕ່ວ່າອາດຈະບໍ່ໄດ້ມີເວລາ ເຂົ້າໄປຫາລູກ ກໍຄືພີ່ນ້ອງເຫັນແຫຼະ ບ່າວຍາວມີແຕ່ໄປຖ່າຍຄລິບເນາະ ເມືອຢູ່ໃນນ້ອງແຣັບເຕີ ບໍ່ກີ້ມື້ບ່າວຍາວຂຶ້ນມາຊີ້ແຫຼະພີ່ນ້ອງ. ກໍມີບາງຄອມເມັນຢູ່ ແລ້ວກໍມີບາງຜູ້ຫຼາຍຄົນ ບາງຄົນກໍວ່າບ່າວຍາວນີ້ລືມນ້ອງສາທິດ ພີ່ນ້ອງເອີຍເນາະ. ບໍ່ມີໃຜລືມລູກເຈົ້າຂອງໄດ້ດອກພີ່ນ້ອງເອີຍເນາະ. ກະແລ້ວແຕ່ພີ່ນ້ອງຈະເວົ້າ ແລ້ວແຕ່ພີ່ນ້ອງຊິຄິດເດີພີ່ນ້ອງເດີເນາະ. ສຳລັບບ່າວຍາວນີ້ກັບນ້ອງສາທິດນີ້ຍັງຄືຄຸຍກັນຢູ່ຕະຫຼອດພີ່ນ້ອງເອີຍ ອັດສົ່ງຂໍ້ຄວາມສຽງຫາກັນຕະຫຼອດກັບນ້ອງສາທິດເນາະພີ່ນ້ອງເອີຍ. ກໍຄືພໍ່ກັບລູກຫັ້ນແຫຼະເນາະ ກະຄຸຍກັນຕະຫຼອດ. ກະແລ້ວແຕ່ພີ່ນ້ອງ FC ຫຼືວ່າຜູ້ໃຫຍ່ຈະເວົ້າພີ່ນ້ອງເອີຍເນາະ ຄິດແນວໃດກະເພິ່ນຫ້າມຄວາມຄິດເພິ່ນບໍ່ໄດ້ພີ່ນ້ອງເອີຍ. ຄືເມື່ອວານນີ້ທາງນ້ອງລຽງກໍຈົນໄຫ້ພີ່ນ້ອງເອີຍ ໄຫ້ເນື່ອງຈາກວ່ານ້ອຍໃຈທີ່ຄ້າຍໆວ່າ ມີຜູ້ທີ່ໄປຄອມເມັນດ່າລາວນະພີ່ນ້ອງເອີຍເນາະ ໄປຮ້າຍລາວ ແລ້ວກະໄປດ່າພໍ່ລາວວ່າຊັ້ນເນາະ. ກະ ແລ້ວນ້ອງລຽງວ່າ ຄືທັງນ້ອງແຕງຈິງ ນ້ອງໃຈດີ ບັດຄືບໍ່ມີໃຜດ່າປະມານນັ້ນພີ່ນ້ອງ. ອັນນີ້ເຮົາຫ້າມຄວາມຄິດຄົນບໍ່ໄດ້ເນາະ ໃຈດີ. ເຮົາຫ້າມຄວາມຄິດຂອງແຕ່ລະຄົນບໍ່ໄດ້ ເພາະວ່າເຮົາເປັນຄົນສາທາລະນະພີ່ນ້ອງເອີຍເນາະ. ແລ້ວແຕ່ເພິ່ນຊິເວົ້າ ແຕ່ວ່າຈິດໃຈຂອງເຮົານີ້ ເຮົາບໍ່ໄດ້ເຄີຍປະລູກປະເຕົ້າ ກະຢ່າພີ່ນ້ອງເອີຍ. ເລື່ອງຄອບຄົວເຮົາຮູ້ດີເນາະ. ໂດຍ ບໍ່ແມ່ນເຮົາຊິເວົ້າເນາະ. ແມ່ນ ຄືເລື່ອງຄອບຄົວຂອງບ່າວຍາວ ບ່າວຍາວຮູ້ດີພີ່ນ້ອງເນາະ. ບໍ່ແມ່ນວ່າບ່າວຍາວຊິປະລະເລີຍໄປເນາະພີ່ນ້ອງເອີຍ. ກະຍັງໄປຫາລູກຫາເຕົ້າ ສົ່ງໃຫ້ຄອບຄົວຄືເກົ່າພີ່ນ້ອງເອີຍ. ກະຕ່າງຝ່າຍຕ່າງຫາລ້ຽງພີ່ນ້ອງເອີຍ. ຄືແມ່ເພິ່ນກະລ້ຽງ ບ່າວຍາວກະຫາລ້ຽງຄືກັນເນາະ ບໍ່ໄດ້ປະບໍ່ໄດ້ຖິ້ມພີ່ນ້ອງເອີຍ. ນອກຈາກວ່າເບິ່ງໄດ້ ຖ້າວ່າມັນບໍ່ມີ ກະຄືບ່າວຍາວກະຊິບອກວ່າດຽວນີ້ບໍ່ມີ ບໍ່ທັນ ກະບ່າວຍາວບອກວ່າບໍ່ທັນພີ່ນ້ອງເອີຍເນາະ. ບ່າວຍາວບໍ່ເຄີຍປົກປິດ ບໍ່ທັນກະຄືບໍ່ທັນ. ບ່າວຍາວກະຊິບອກລູກວ່າ ໂອ້ຍ ພໍ່ບໍ່ມີ ພໍ່ບໍ່ມີເດືອນນີ້. ຄືລູກເພິ່ນ ສົມມຸດວ່າລູກຂໍຫຼາຍເກີນໄປ ກະບ່າວຍາວກະບໍ່ມີ ກະຄືດອກ ນ້ອງບໍ່ມີ ພໍ່ໃຫ້ລູກໄດ້ສ່ຳນີ້ເດີ. ແຕ່ວ່ານ້ອງສາທິດເພິ່ນກະບໍ່ໄດ້ຍາກແຫຼະພີ່ນ້ອງ ກະຄືວ່າບ່າວຍາວບໍ່ມີນີ້ ນ້ອງເພິ່ນກະເຂົ້າໃຈພໍ່ ແລ້ວກະໂດຍໆ ພໍ່ເຈົ້າຫາເງິນບໍ່ໄດ້ເນາະ. ແຕ່ວ່າເພາະວ່ານ້ອງເພິ່ນກະໃຫຍ່ແລ້ວ ນ້ອງເພິ່ນກະບໍ່ໄດ້ງໍແງປານໃດນະພີ່ນ້ອງ ສຳລັບບ່າວຍາວດອກ. ແຕ່ວ່າຄືແມ່ນົງແມ່ບົວນີ້ ບ່າວຍາວບໍ່ຮູ້ພີ່ນ້ອງເອີຍເນາະ. ແຕ່ວ່າທາງແມ່ບົວເພິ່ນຊິງໍແງໜ້ອຍໜຶ່ງ. ແຕ່ສຳລັບບ່າວຍາວນີ້ ຄັນວ່າພໍ່ວ່າບໍ່ມີແລ້ວ ນ້ອງເພິ່ນກະເຂົ້າໃຈ ເພາະວ່າເພິ່ນຄົນໃຫຍ່ແລ້ວນະພີ່ນ້ອງເນາະ. ແລະເພິ່ນກະບໍ່ຄ່ອຍ ບໍ່ໄດ້ງໍແງກັບພໍ່ປານໃດເນາະ. ແລ້ວກະຄືບ່າວຍາວຈະໃຫ້ລູກ ຄຳວ່າໄດ້ສ່ຳນີ້ເດີ ພໍ່ໃຫ້ໄດ້ສ່ຳນີ້ ກະພໍ່ຊິໃຫ້ພີ່ນ້ອງເອີຍ. ໂດຍທີ່ໂຕບ່າວຍາວບໍ່ມີກິນກະບໍ່ເປັນຫຍັງພີ່ນ້ອງເອີຍ ໃຫ້ລູກໄປເນາະ. ກິນເກືອກະບໍ່ເປັນຫຍັງພີ່ນ້ອງເອີຍ. ບ່າວຍາວນີ້ມີແຕ່ກຸ້ມຢູ່ກຸ້ມກິນກັບຄອບຄົວກະພໍທຸກມື້ນີ້ພີ່ນ້ອງເອີຍເນາະ. ພໍໄດ້ສົ່ງໃຫ້ນ້ອງສາທິດ ແລ້ວກະກຸ້ມນົມຂອງນ້ອງແຣັບເຕີ ບ່າວຍາວກະພູມໃຈແລ້ວພີ່ນ້ອງເອີຍເນາະ. ສ່ວນຜູ້ອື່ນຊິວ່າຈັ່ງໃດກະແລ້ວແຕ່ເນາະພີ່ນ້ອງເອີຍ. ເວົ້າໄປເວົ້າມານ້ອງໃຈດີງົງ ຈັກເວົ້າຫຍັງບາດນີ້ພີ່ນ້ອງເອີຍ. ນ້ອງໃຈດີແຮງ ເຂົ້າໃຈຢູ່ ເຂົ້າໃຈຢູ່ເນາະ. ລາວວ່າເວົ້າເລື່ອງຫຍັງ? ອ້າວ ຂ້ອຍເຂົ້າໃຈ ເວົ້າເລື່ອງລູກ. ໂອ້ ໂອເຄເນາະ ໂອເຄລູກ ໂອເຄ ດຽວພໍ່ເຕີມໃຫ້ເດີ. ເບີເກົ່າບໍ່? 10,000 ກີບພໍເດີ. ເບີເກົ່າບໍ່? ເບີເກົ່າບໍ່? ສົ່ງມາໃຫ້ໃໝ່ເດີ ເບີໃດ? ໃຫຍ່ແທ້ລູກລະບ່າວນະ ໃຫຍ່ກວ່ານ້ອງໃຈດີອີກ ສູງ. ອ້າວ ອາຍຸລູກລະບ່າວ 13. ແມ່ນ 13 ບໍ່ເຮີ້ຍ ອີກໜ້ອຍ ຈັກໜ້ອຍກໍ 14 ແລ້ວນີ້ ຈັກໜ້ອຍກໍເຂົ້າ 14 ປີແລ້ວເນາະ ບໍ່ດົນແລ້ວ. ເຈົ້າລຸ້ນນ້ອງເບິດ ແຕ່ວ່ານ້ອງເປັນຜູ້ຍິງແຫຼະ ມັນໃຫຍ່ກວ່າຜູ້ຊາຍ ແບບວ່າເພດອອກໄວກວ່າຜູ້ຊາຍຫັ້ນນະ ພີ່ນ້ອງເອີຍ. ເອົາ ຈັ່ງໃດກະຢ່າເນາະ ທາງນ້ອງໃຈດີກະ ຕອນນີ້ກະພີ່ນ້ອງຄອມເມັນເຂົ້າມາຫຼາຍຢູ່ເນາະ ກະບາບນ້ອງເພິ່ນ ພີ່ນ້ອງເອີຍ. ມີແຕ່ເບິ່ງ ບ່າວຍາວຊິອ່ານຄອມເມັນໃຫ້ນ້ອງເພິ່ນຟັງກ່ອນ. ເລື່ອງເສົາເນາະ ພີ່ນ້ອງເອີຍ ເລື່ອງເສົາ ພີ່ນ້ອງ ເລີ່ມຈາກເລື່ອງເສົາກ່ອນ. ຄືອັນນ່າ ທາງບ່າວຍາວຖາມພີ່ນ້ອງວ່າຊິເອົາເກົ້າຕົ້ນ ຫຼື 12 ຕົ້ນ ວ່າຊັ້ນເນາະ ພີ່ນ້ອງເອີຍ. ພີ່ນ້ອງເພິ່ນຄອມເມັນເຂົ້າມາກໍບອກວ່າ ບາງຄົນກໍບອກວ່າເກົ້າຕົ້ນກໍໄດ້ແລ້ວວ່າຊັ້ນ ເພາະວ່າທາງງົບຊ່າງບໍ່ບານປາຍເນາະ ຖ້າງົບບໍ່ຫຼາຍກໍບາງເທື່ອມີຜູ້ໃຫຍ່ເພິ່ນເຊັດເພິ່ນຊ່ອຍສົມທົບເຂົ້າມາອີກວ່າຊັ້ນ ພີ່ນ້ອງເອີຍເນາະ. ກໍດີໃຈແລ້ວພີ່ນ້ອງເອີຍ ສົມມຸດວ່າໄດ້ດີກໍດີໃຈເນາະ ພີ່ນ້ອງເອີຍ. ກັບມື້ວານນີ້ເນາະ ມີບ່າວຍາວເນາະ ພີ່ນ້ອງເອີຍ ມາ ມາແຈ້ງຂ່າວດີເຈົ້າວານນີ້ເນາະ ແລ້ວກະລາວວ່າຄືວ່າເຫັນທາງບ່າວຕູນບໍ່? ໂດຍ. ທາງບ່າວຕູນ ອັນ ມາແຈ້ງເທົ່າໃດ? ຢ່າບອກເດີ ລືມອີກເລີຍ ຕາຍຄັກບາດ. ເບິ່ງຄິດກ່ອນເດີ ໄດ້ລ້ານໜຶ່ງບໍ່? ຫຶ? ຕາຍເດ້ບາດ ແຕ່ວ່າລາວຮູ້ຢູ່ວ່າມີເທົ່າໃດ. ອ້າວ ລ້ານໜຶ່ງກໍຮູ້ ແມ່ນບໍ່? ຮອດບໍ່? ເງິນ 1,500 ຄືຊິຮອດລ້ານໜຶ່ງ ປະມານ 900,000 ຫັກຄ່າທຳນຽມອີ່ຫຍັງ ຫັກປະມານ 900,000 ກວ່າ. ໂອ້ຍ ແມ່ນບໍ່? ໂດຍ. 990 ປາຍແຫຼະ ພີ່ນ້ອງເອີຍ ວານນີ້ ຕາມທີ່ພໍ່ຕູນມາແຈ້ງວານ. ຂ້ອຍຄືລືມຕະຫຼອດ. ເຈົ້າຄືລືມໄວແທ້ລູກ ຮະ? ໂອ້ຍ ລວບລວມເບິດທັງນີ້ ຕອນນີ້ ທັງນີ້ທັງນັ້ນ ນຳບ່າວຍາວ ຫຼືວ່ານຳບ່າວຊຽງນີ້ ອາດຈະພໍໄດ້ເສົາຢູ່ ພີ່ນ້ອງເອີຍເນາະ. ກະຊິໄດ້ຈັກຕົ້ນກະຍັງບໍ່ ແຕ່ວ່າຍັງຈະຖາມທາງອາຈານຢູ່ເນາະ ຄຳໄດ້ກະພາໄປສັ່ງເລີຍແຫຼະ ພີ່ນ້ອງເອີຍ ແລ້ວຖາມທາງບ່າວຊຽງອີກພ້ອມເນາະ. ແລ້ວກະມີຜູ້ໃຫຍ່ໃຈດີສົ່ງກັນ ສົ່ງເຂົ້າມາ ພີ່ນ້ອງເອີຍເນາະ ສົ່ງເຂົ້າມາວ່າ ຄອມເມັນນີ້ແຫຼະເນາະ ທາງອ້າຍຜູ້ໃຫຍ່ເພິ່ນສົ່ງມາໃຫ້ ຫຍັງ ວ້າວ ແຕ່ວ່າພາສາອັງກິດບໍ່ຍາວອ່ານບໍ່ອອກ ຄືວ່າອາເມລິກາລາວໃຫ້ເງິນຜູ້ຍິງຄົນນີ້ 20,000 ວ່າຊັ້ນ 20,000 ເປໂຊ ມັນຄືຫຍັງ ພີ່ນ້ອງເອີຍ? ຖ້າໄດ້ກໍສາທຸ ແລະມີຜູ້ແປໃຫ້ ຖ້າເປັນຈິງ ຂອບຄຸນແທນນ້ອງໃຈດີດ້ວຍນະຄັບທ່ານ 20,000 ເປໂຊ ເປັນເງິນໄທ 36,000 ບາດ 6,000 ກວ່າບາດ. ມັນຄືເງິນຫຍັງເນາະພີ່ນ້ອງ? ບ່າວຍາວບໍ່ຮູ້ພີ່ນ້ອງເອີຍເນາະ. ໂອ້ ຖ້າໄດ້ກໍດີແລ້ວພີ່ນ້ອງເອີຍ 30,000 ປາຍແລ້ວເນາະ. ບໍ່ພໍກໍຫຼາຍ ຫຼາຍເຕີບຢູ່ແຫຼະ ໄດ້ອຸປະກອນເຮືອນຊານຫຼາຍເຕີບແຫຼະພີ່ນ້ອງເອີຍເນາະ. ຂໍໃຫ້ນ້ອງໃຈດີໄດ້ເດີຫຼ້າເດີ. ຂໍໃຫ້ມີອັນຜູ້ໃຫຍ່ເພິ່ນຊ່ອຍດີເດີລູກເດີ. ໂດຍ ເວົ້າຫຍັງກັນ ໂດຍ ໂດຍ ໄດ້ພີ່ນ້ອງ. ໂດຍ ຊິວ່າອີ່ຫຍັງ? ປ້າ ຄືລົມໃຫ້ດູນີ້ ຕຳໂທລະສັບຂ້ອຍນະ. ໂປະອັນນັ້ນກ່ອນຕິ ຕຶງຫົວລາວນະ. ຢູ່ສົງການບໍ່? ແມ່ນນະ ເຫັນບໍ່ຢູ່ຫົວນະ ກ່ອນຕິຖືກນະ. ຖືກອັນນັ້ນ ລາວຫຼິ້ນກັບອັນນັ້ນ ລູກອັນນັ້ນ ລູກພໍ່ປາກາຍ. ລູກພໍ່ປາກາຍ. ເອົາ ເດ້ ມັນເດ້. ໄປ ໄປ ນ້ອງຫຼິ້ນເນາະ ໃຫ້ລາວຫຼິ້ນນ້ຳຫຼິ້ນໃນເນາະ. ປະມານນີ້ແຫຼະພີ່ນ້ອງເອີຍເນາະ ມານັ່ງຄຸຍໂອ້ລົມກັນເລື່ອງເຮືອນເລື່ອງຊານນ້ອງເພິ່ນ. ພີ່ນ້ອງຄອມເມັນເຂົ້າມາໃຫ້ກຳລັງໃຈກະຫຼາຍຢູ່ພີ່ນ້ອງເອີຍເນາະ. ແລະກະ ງໃຈດີນີ້ ມີງົບຕອນນີ້ນີ້ນຳບ່າວປ້ອງປະມານ 900,000 ປາຍພີ່ນ້ອງເນາະ. ແລ້ວເຮົາຊິມາລວບລວມເງິນກັນເບິ່ງວ່າມີເທົ່າໃດພີ່ນ້ອງເອີຍ. ເພາະວ່າເວົ້າຫຼາຍເທື່ອແລ້ວກໍຍັງບໍ່ໄດ້ໄປສັ່ງໄປຫຍັງໃຫ້ນ້ອງເພິ່ນຢູ່ເນາະ ກໍຢາກໃຫ້ໄດ້ຫັ້ນແຫຼະພີ່ນ້ອງເອີຍເນາະ ກໍຢາກໃຫ້ໄດ້ ກໍນີ້ແຫຼະ ຕັ້ງຢູ່ໝ່ອງນີ້ເລີຍເນາະ. ເປັນທາງການບໍ່ຫຳ? ໂອ້ ຕຳຂ້ອຍ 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 ຕຳຂ້ອຍເນາະ. ໄປຫຼິ້ນໝ່ອງໃໝ່ລູກ ໄປຫຼິ້ນໝ່ອງໃໝ່. ເດີ ໄປແຕ່ບໍ່ໄດ້ ພໍ່ດຶງເລີຍ ໄປແຕ່ບໍ່. ຖືຂ້ອຍ ຖືຂ້ອຍ. ໄອ້ພໍ່ຮອດ ໄອ້ເດ້ ນີ້ນະ ເຕະ ອ້າຍ ໄອ້ພໍ່ໄປຢູ່ໃນ ເຕະດຶງເລີຍໄປເຕະ. ໄອ້ພອນ ປີ້ງກັນດາວ. ເອົາ ຊິຮອດສົງການແລ້ວເດ້ພີ່ນ້ອງເອີຍເນາະ. ເຊື່ອວ່າ ບ່າວຍາວເຊື່ອວ່າຕອນນີ້ພໍ່ແມ່ພີ່ນ້ອງ FC ກຳລັງເດີນທາງເນາະ ຫຼາຍຜູ້ຫຼາຍຄົນກຳລັງເດີນທາງຕ່າງຈັງຫວັດເພື່ອກັບບ້ານມາຫຼິ້ນປີໃໝ່ ຫຼືວ່າມາຢ້ຽມມາຢາມບ້ານເກີດເມືອງນອນ ມາຂໍຂະມາຜູ້ມີພະຄຸນເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍໃຫ້ເດີນທາງໂດຍປອດໄພເດີພີ່ນ້ອງເດີເນາະ. ກະຖືວ່າບາງຜູ້ຫຼາຍຜູ້ຫຼາຍຄົນກໍ ໂອ້ ປີໜຶ່ງຈຶ່ງໄດ້ມາເທື່ອໜຶ່ງເດ້ພີ່ນ້ອງເອີຍ. ຄືບ່າວຍາວແຕ່ກີ້ແຕ່ກ່ອນນີ້ກໍແມ່ນສົງການພີ່ນ້ອງເອີຍ ຈັ່ງແມ່ນໄດ້ມາເຮືອນມາຊານ ມາບ້ານມາຊ່ອງເນາະ ມາຂໍຂະມາ ມາຂໍບຸນຄຸນທາງຜູ້ທີ່ມີພະຄຸນ ຄືວ່າທາງພໍ່ແມ່ເຮົາແຕ່ກີ້ແຕ່ກ່ອນເນາະ. ເອົາ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍດອກ. ສຳລັບຄລິບນີ້ກໍ ທາງນ້ອງໃຈດີບໍ່ໄດ້ໄປເຂົ້າໂຮງຮຽນພີ່ນ້ອງເອີຍ ຄືພັກໂຮງຮຽນຄືເກົ່າເນາະ ເພາະວ່າເນື່ອງຈາກວ່າເຈັບຫົວ ແລ້ວກະເບິ່ງກະຄືຊິແມ່ນເອົານ້ອງໃຫ້ແມ່ນຳພີ່ນ້ອງເອີຍ. ໜ້າຊິແມ່ນເອົານ້ອງໃຫ້ແມ່ພ້ອມ ເພາະວ່າແມ່ໄປຖາງຫຍ້າຖາງມັນເນາະ. ມື້ນີ້ກິນເຂົ້າຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໂອ້ ນ້ຳລາຍລາວກິນບໍ່ເຂົ້າບໍ່? ບໍ່ເປັນຫຍັງ ລາວວ່າມື້ໜຶ່ງເຂົ້າກິນຢູ່ເຮືອນກໍໄດ້ດອກເອີຍ ເພາະວ່າລາວວ່າຊິມື້ໜຶ່ງເຂົ້າກິນເຮືອນ ຈັກຊິເຮັດຫຍັງກິນເດ້ພີ່ນ້ອງເອີຍເນາະ. ບໍ່ມີແນວຢູ່ແນວກິນ ກຸ້ມຢູ່ເຮືອນປ້າ ບໍ່ມີແນວຢູ່ແນວກິນພີ່ນ້ອງເອີຍເນາະ ອຸກໃຈຢູ່. ເມືອບ້ານກໍບໍ່ມີແນວກິນ ມາພີ້ກໍບໍ່ມີແນວກິນພີ່ນ້ອງເອີຍເນາະ. ໂດຍທັງນີ້ນັ້ນກໍຄືງົບນີ້ແຫຼະພີ່ນ້ອງເອີຍ. ຕົກປີນີ້ກໍຈັກຢ້ານບໍ່ມີຮອດຫຼິ້ນເງິນຫຼິ້ນບຸນປີໃໝ່ນຳໝູ່ນຳຄູ່ດອກພີ່ນ້ອງເອີຍ. ຍອມແຫຼະປີນີ້ພີ່ນ້ອງເອີຍເນາະ. ຕົກມາປີນີ້ ໂອ້ຍ ໄໝ້ແຮງອີ່ຫຼີທາງບ່າວຍາວກະ ຂໍແຕ່ກຸ້ມລູກ ກຸ້ມລູກກຸ້ມເຕົ້າໃຫ້ທາງນ້ອງເລເຕີພໍແຫຼະພີ່ນ້ອງເອີຍເນາະ. ເມື່ອຍພີ່ນ້ອງເອີຍ. ເອົາ ຢູ່ດີມີແຮງຊະພີ່ນ້ອງເອີຍ. ສຳລັບຄລິບນີ້ກະຢູ່ກັບນ້ອງໃຈດີກັບບ່າວຍາວເນາະພີ່ນ້ອງເອີຍ. ໂອ້ລົມກັນເລື່ອງເລື່ອງເສົາໜ້ອຍໜຶ່ງເນາະລູກເນາະ. ຄືລົມກັນເລື່ອງເສົາ ກະພີ່ນ້ອງເພິ່ນວ່າເອົາເປັນເສົາ 19 ຕົ້ນເນາະ. ເອົາເສົາ 19 ຕົ້ນ ເນື່ອງຈາກວ່າງົບເຮົາບໍ່ຫຼາຍພີ່ນ້ອງເອີຍ. ຖ້າວ່າມີງົບມາເພີ່ມເຕີມເນາະ ກະຖ້າພີ່ນ້ອງ FC ຢາກຊື້ເສົາໃຫ້ນ້ອງເພິ່ນ 12 ຕົ້ນ ກະໄດ້ຄືກັນພີ່ນ້ອງເອີຍ. ຢາກສົມທົບໃຫ້ນ້ອງເພິ່ນກໍໃຈ. ປາດໂທ້ ຍັງມາຍິງປືນໃສ່ກັນລະບາດນີ້ພີ່ນ້ອງເອີຍ. ຍິງປືນສຽງນ້ຳໃສ່ກັນລະບາດນີ້ພີ່ນ້ອງເອີຍເນາະ. ເອົາ ພໍດີທາງອາຈານລາວມາພໍດີພີ່ນ້ອງເອີຍເນາະ ລະຊິໂອ້ລົມກັນແນວໃດ. ໂອເຄຈ້ະ ທາງໂອ້ລົມກັບອາຈານລາວວ່າຊິເອົາເສົາມາເລີຍບໍ່ພີ່ນ້ອງ ແລະເງິນທາງອາຈານລາວນີ້ມີມາເພີ່ມບໍ່ ຫຼືວ່າແນວໃດພີ່ນ້ອງເນາະ. ເອົາ ຂໍໃຫ້ມີຜູ້ໃຫຍ່ມາເພີ່ມອີກເດີລູກເດີ. ສະບາຍດີ. ດຽວຕອນບ່າຍແລ້ວວ່າຊື້ນ້ຳມາຝາກເນາະ. ເຈົ້າແຮງບໍ່ສຳບາຍຢູ່ ກິນນ້ຳເຢັນນ້ຳຫວານແຮງຊິເປັນໄຂ້ເປັນໜາວຕື່ມແລ້ວລູກເອີຍ. ນີ້ ນອນຈັກໂມງ ມາລູກມາ. ເອົາ ພີ່ນ້ອງເອີຍເນາະ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ເຮືອນລູກ ເຮືອນໃຈດີ. ສະບາຍດີລຸງ ສະບາຍດີ. ມາ ສະບາຍດີອາຈານ ສະບາຍດີ. ໂອ້ ໂດຍ ສະບາຍດີບ່າວຍາວ ເດີ ບໍ່ໄດ້ພໍ້ກັນແຕ່ເຫິງແລ້ວເນາະ. ກອດ ກອດ ບໍ່ໄດ້ເຫັນແຕ່ເຫິງພີ່ນ້ອງເອີຍ. ເຫັນຢູ່ເຮືອນກໍບໍ່ໄດ້ກອດຈັກເທື່ອ. ມາ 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 ມາຕູນນີ້ມາ. ມາ ພີ່ນ້ອງເອີຍ. ຮ້ອນເນາະມື້ນີ້ເນາະ. ອາໄສແຕ່ເຊົ້າເອົາ ພີ່ນ້ອງເອີຍ. ເຮົາມາຖ່າຍແລ້ວກໍເຮົາກໍເມືອເນາະ ເມືອພັກຜ່ອນ ຕອນແລງກໍມາໃໝ່ອີກ. ພັກຜ່ອນກ້ອງ ພັກຜ່ອນຄົນນຳ ແມ່ນ ພີ່ນ້ອງ. ແບບວ່າຖ່າຍຍາມມັນຮ້ອນມັນກໍອັນນັ້ນ. ໃຈດີ ໃສ່ໃຈດີພຸ້ນ. ມາ ໃຈມາເລີຍ ມາ ຈັບກ້ອງມາເລີຍລູກ. ເຕັມປຶດ. ມາ ພີ່ນ້ອງເອີຍ ສະບາຍດີອີກລອບໜຶ່ງ ພີ່ນ້ອງເອີຍເນາະ. ໂອ້ຍ ຈັ່ງໃດບ່າວຍາວ ຄືອັນນັ້ນ ເພື່ອ ເອົ້າ ພີ່ນ້ອງເອີຍ ໃຫ້ຄລິບມັນມີສາລະແດ່ໜ້ອຍໜຶ່ງເນາະ. ເວົ້າກັບນ້ອງເພິ່ນກີ້ນີ້ກະບໍ່ຄ່ອຍມີສາລະປານໃດ ພີ່ນ້ອງເອີຍເນາະ. ພໍດີທາງບ່າວຍາວ ພີ່ນ້ອງເອີຍເນາະ ມີຄວາມຄິດວ່າ ເພາະວ່າເງິນນຳບ່າວຍາວນະ ນ້ອງໃຈດີຕອນນີ້ນະ ແມ່ນມີຢູ່ 2 ລ້ານ 2 ລ້ານເທົ່າໃດ? 2 ລ້ານເທົ່າໃດວະ? ນ້ອງຂ້ອຍຫາ 2 ລ້ານກັບ 1 ແສນກັບ 50 ນ້ອງຂ້ອຍນະ ຕອນນີ້ນະ. ຄືສົມມຸດໄວ້ເດີ ຈົດເປັນສົມມຸດໄວ້. ຖ້າຕັ້ງເສົາກໍຊິໄດ້ຫຼາຍຕົ້ນເຕີບຢູ່ ຕົ້ນລະ 6 ແສນ. 6 ແສນກັບເທົ່າໃດບຸ ຕ້ອງຖາມອ້າຍເພິ່ນແຫຼະ ວ່າເຮົາຊິເອົາຂະໜາດຍາວເທົ່າໃດ ຄວາມໃຫຍ່ມັນເທົ່າໃດ. ໜຶ່ງ ສອງ ສາມ ສີ່ ຫ້າ ວັນນັບໄດ້ວັນນີ້ນະ ນັບອີກ ຫົກ ເຈັດ ຈົດໃສ່ສະໝຸດໂລດ ແປດ ຈະໄດ້ຮູ້ ລ້ານແປດແສນ ກັບ 50 ພັນ. ແຕ່ບໍ່ຍາວກໍທັນໄດ້ກົດຄືກັນ. ມີຢູ່ ເງິນບາດນຳເຈົ້າ ມີບໍ່ເງິນບາດ? ບໍ່ໄດ້ມີຫຍັງ ເງິນກີບຍັງຊິບໍ່ມີເດ້ອາຈານຕອນນີ້. ຈັກເທື່ອ ມື້ຄືນນີ້ກິນເຂົ້າກັບນ້ຳປາ. ບໍ່ເພິ່ງກິນກັບນ້ຳປາ ບໍ່ເພິ່ງກິນເກືອ ໃຜກິນກັບນ້ຳປາ? ເອົາລົງເຮືອ ເອົາເຮືອບໍ່? ແມ່ນ. ໂອ້ຍ ຊັອດແຮງອີ່ຫຼີເນາະ. ພາກັນຈ້ຳມື້ຄືນນີ້ພີ່ນ້ອງ. ໂພດໂພພີ່ນ້ອງເອີຍ. ໂອ້ຍ ກ້ອນດິນບລັອກ ດິນຈີ່ທັບຊັ້ນນະເນາະ ໄປດິນທາງອື່ນແດ່ລະ. 996 ພັນເນາະ. ດິນບລັອກທີ່ທັບເຈົ້ານະ. ເບິ່ງ ຂ້ອຍຊິບວກໃຫ້ 9 ແສນກັບບວກກັບອີກລ້ານເກົ້າບໍ່ ລ້ານແປດເນາະ. 996 ພັນ ບວກລ້ານແປດແສນ 50 2 ລ້ານແປດ ບວກຂອງຂ້ອຍເດີ ບວກເຂົ້າໄປ 2 ລ້ານແປດ ດຽວຂອງຂ້ອຍກ່ອນ 2,846 ພັນ. ວ່າແຕ່ນ້ອງໃຈດີ ຂ້ອຍກໍຍັງລືມຄືກັນເດ້. ອະໄລ ບວກ 2 ລ້ານ 2 ລ້ານ 1 ແສນ ຜົມໂລດມັນຈັ່ງງ່າຍ 2 ລ້ານ 1 ແສນເນາະ 50 ພັນ ຮະ 50 ຕິ 2 ລ້ານ 1 ແສນບໍ່? ແມ່ນ 2 ລ້ານ 1 ແສນກັບ 50 ພັນ. ນີ້ເນາະ ນີ້ເນາະ. ແມ່ນ. ເປັນ 4 ລ້ານ 9 ແສນ 96 ພັນ. ໂອ້ ເກືອບຫ້າເນາະ. ບວກຂອງບ່າວຕູນ ຂອງບ່າວຕູນ ບວກຂອງບ່າວຕູນເຂົ້າໄປ ຂອງບ່າວຕູນເທົ່າໃດ? ຢູ່ນຳຂ້ອຍນະມີຢູ່ ຖ້າວ່າເອົາຕາມຫຼັກມັນແລ້ວກະ 9 ແສນ ຄຳຂອງຂ້ອຍແຫຼະ ເບິ່ງນີ້ ເກົ້າ ອັນດຽວກັນ ຄຳວ່າຕາມເລດວານນີ້ບໍ່? ຫາກແຕ່ວ່າມັນ ຂ້ອຍ ມັນໄລ່ຍາກ ຂ້ອຍກໍເລີຍ ເອົ້າ ການແຕ່ເມຍຂ້ອຍຈະອອກກໍໄດ້ລ້ານໜຶ່ງ ຕີໄປລ້ານໜຶ່ງ. ຕີໃສ່ລ້ານໜຶ່ງ. ບວກ ແທ້ຈິງມັນກໍບໍ່ຮອດດອກ. ໂອເຄ ບໍ່ຮອດ. ຕື່ມໃສ່ໄປ. ແຕ່ວ່າຕູນມັນເລັກໆນ້ອຍໆ ບໍ່ຕູນຕື່ມໃສ່ ໃຫ້ມັນຮອດໄລ່ຕົວເລກ 5 ລ້ານ 9 ແສນ 96 ພັນ. ໂອ້ ເກືອບຫົກເນາະ. ບ່າວຊຽງນີ້ ບ່າວຊຽງ ຍັງບໍ່ໄລ່ກັນກໍໄດ້ເນາະ. ບ່າວຊຽງບໍ່ພ້ອມໄລ່ ບ່າວຊຽງວ່າຕ້ອງໄປລົມກັບບ່າວຊຽງອີກເທື່ອໜຶ່ງ ວ່າບ່າວຊຽງເພິ່ນຊິ ແຕ່ລາວມີແຜນຫຍັງບໍ່ເນາະ ແບບວ່າຊິສົມທົບຊື້ໂຕນີ້ເລີຍບໍ່ ຊື້ເສົາເລີຍບໍ່ ຫຼືວ່າລາວຊິເອົາຕີນເສົາບໍ່ຫັ້ນນະ. ຄືແບບເຮົາຊິໂທໄປຖາມລາວບາດນີ້. ບາດນີ້ລົມກັນກ່ອນ. ໂອເຄ ນີ້ບໍ່ ໄດ້ແລ້ວໂຕນີ້. ເຈົ້າຄິດວ່າຊິເອົາເສົາຫຍັງ? ເສົາໄມ້ຫັ້ນແຫຼະຂ້ອຍເນາະ. ເສົາດິນນັ້ນຈັກແສນ? ໂອ້ ເສົາດິນມັນແພງ ເສົາດິນນະ. ຖ້າວ່າເສົາປູນຄືຈັ່ງຊີ້ນະ ແລ້ວກໍມັນກໍງົບມັນກໍຊິຫຼາຍ ຄັນແນມເຮັດເຮືອນດິນນະ. ບໍ່ແລ້ວ ອັນເອົາແບບຄືເຮືອນນ້ອງກະເຈືອງນະ ແບບ ເອົາແບບນັ້ນບໍ່? ເອົາເສົາຕໍ່ບໍ່? ຄືວ່າແນວໃດຫັ້ນນະ ຄືວ່າແນວໃດ? ເສົາປູນຕໍ່ໄມ້ບໍ່? ລະຫວ່າງ ຖ້າ ລະຫວ່າງຊື້ເສົາປູນຕໍ່ມັນເສົາເທົ່າໃດ? ເສົາປູນຕໍ່ຕ້ອງຖາມບ່າວຊຽງເພິ່ນວ່າເພິ່ນຊື້ເສົາເທົ່າໃດ. ອາແດະ ອາແດະ ເປັນຫຍັງອາແດະ? ອາແດະ ອາແດະ ເປັນຫຍັງລູກ? ເພາະວ່າ ຖ້າວ່າລະຫວ່າງເປັນເສົາໄມ້ຍາວໄດ້ຄືນັ້ນກະ ກັບມາໄລ່ສະຫຼຽມກັບເສົາປູນຕໍ່ກັບໄມ້ນີ້ ມັນກະສູສີ ມັນກະສ່ຳກັນນະ. ຄັນວ່າຄອກມາ ສົມມຸດວ່າຄອກມາ ຕົ້ນເທົ່າໃດຊະ? ຄອກມາເທພື້ນກ່ອນ ຕົ້ນເສົາປູນ ຈັກແລ້ວ ບໍ່ຮູ້ຄືກັນ ຂະໜາດມັນກະຢູ່ນຳຂະໜາດຄືກັນໄດ໋ ນີ້ກະໄດ້ ໜ້າ 15 ຫຼື ໜ້າ 12 ໜ້າ 12 ນີ້ເຮັດເຮືອນມັນບໍ່ໄດ້ ຕ້ອງໜ້າ 15 ບໍ່ໜ້າ 15 ກະໜ້າ 14. ຕົ້ນລະພັນນີ້ບໍ່ໄດ້ເນາະ ມີແຕ່ຈັກເຈັດເນາະ ເວລາເຈັດ ເສົາຕໍ່ ເສົາຕໍ່ ຖ້າໄມ້ເດ້ຊະອາຈານ? ໄມ້ກະຫົກປາຍ ພັນປາຍ ຕົ້ນລະພັນຊະເນາະ ໄມ້ເນາະ. ໂອ້ ເອົາ ໂອເຄຊະພີ່ນ້ອງ ມີແຕ່ວ່າ ມີແຕ່ລົມກັນ ລົມກັນໃໝ່ ທີມງານວ່າ ຊຸມເຮົາຊິເອົາເສົາຕໍ່ ຫຼືວ່າໃນຄວາມຄິດຂ້ອຍກະເສົາໄມ້ບາດດຽວແລ້ວແຫຼະຂ້ອຍ ບໍ່ໄດ້ ໄມ້ ໄດ້ເບິດຂ້ອຍນະ ແລ້ວແຕ່ໝູ່ ເສົາໄມ້ກະ ໜຶ່ງມາແລ້ວມັນ ແຕ່ວ່າເສົາໄມ້ນີ້ ບັດດຽວນີ້ ແມ່ນ ບໍ່ຍາວນີ້ມີຄວາມຄິດແນວນີ້ ພີ່ນ້ອງເອີຍ ຖ້າງົບເຮົາບໍ່ພໍເຮືອນນ້ອງເພິ່ນນີ້ ມອດຊິກິນເບິດຊື່ໆ ໄມ້ ເສົາໄມ້ບໍ່ແກ່ນນະເດ້ອາຈານ. ອັນນີ້ຄືຄວາມຄິດເຫັນສ່ວນຕົວຂ້ອຍ. ເພາະວ່າສ່ວນມາກນີ້ໄມ້ມັນມານີ້ ມັນຊິເປັນໄມ້ບໍ່ແກ່ນ. ແມ່ນ ມັນຊິເປັນໄມ້ອ່ອນ ແລະ ຈັກຊິເຮັດ ແຕ່ຂ້ອຍຊື້ໃຫ້ນ້ອງຫວາຍໃຫ້ຍັງຄືເກົ່າຢູ່ເດ້. ຍັງຄືເກົ່າຢູ່ບໍ່? ແມ່ນ ເພາະວ່າເອົາໄວ້ໃນອັນນັ້ນເດ້ ຕາລາງເຮືອນ ເພິ່ນຈຸໄຟ ຈັກຈຸຈັກ ກໍຫຼາຍເດືອນແລ້ວເດ້ ເດ້ວ່າສຽງມາບໍ່ດີຖາມ ສັ່ງລົມກັນເທື່ອໜຶ່ງຊະພີ່ນ້ອງເອີຍເນາະ. ງົບຊຸມເຮົາຕອນນີ້ລວມກັນກໍໄດ້ຢູ່ 5,996,000. ບໍ່ສຽງກັບຕົກຢູ່ 6 ລ້ານປາຍນະ. ແມ່ນ 6 ລ້ານປາຍ ຖ້າສັ່ງເສົາກໍ ບໍ່ສຽງ ກໍໄດ້. ຂໍໄດ້ 1 ນາທີ 1 ນາທີ 1 ນາທີ. 1 ນາທີ 1 ນາທີ ຂໍໄດ້ 1 ນາທີ. ສະບາຍດີເດີ ສະບາຍດີເນາະ. ອັນນ່າ ເລີ່ມງານເລີຍກໍແລ້ວກັນພີ່ນ້ອງເອີຍ ບໍ່ຖາມລາວວ່າລາວມາແຕ່ໃສດອກເນາະ ລາວກໍຊິມາແຕ່ເຮືອນນັ້ນແຫຼະ. ອັນນ່າ ເງິນນ້ອງໃຈດີ ບໍ່ສຽງມີເທົ່າໃດ? ມີຢູ່ 2,000 ບາດ ກໍປະມານລ້ານ ສາມເນາະ ລ້ານສອງ ລ້ານສາມ ລ້ານສາມຊະ ລ້ານສາມແສນກີບຊະ. ແລ້ວໝູ່ຄູ່ຄິດວ່າຊິຊື້ຫຍັງໃຫ້ນ້ອງເພິ່ນ ຜູ້ໃຫຍ່ເພິ່ນຈຸດປະສົງເພິ່ນ? ອັນທາງຂ້ອຍນີ້ວ່າ ທາງເອື້ອຍເພິ່ນວ່າແລ້ວແຕ່ ແຕ່ວ່າຂອງເປັນເກັດຂອງທາງນ້ອງເພິ່ນ. ອັນນີ້ນະ ທາງໝູ່ເຮົານະ ສາມຄົນນີ້ລວບລວມເງິນໄດ້ຢູ່ 5,996,000. ລວມທາງຂ້ອຍແລ້ວບໍ່? ຍັງ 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 ລອງບວກເຂົ້າໄປເບິ່ງບັດນີ້. ລ້ານສາມເນາະ. ລ້ານສາມແລ້ວລະ. ແມ່ນ ສີ່ປະມານ 5 ລ້ານ ມື້ດຽວເຈົ້າຢ່າເວົ້າຄືຫຼາຍ ໂອ້ຍ ຢ່າເວົ້າໃສ່ຮ້າຍປ້າຍສີຂ້ອຍຫຼາຍ ເພິ່ງມາແຕ່ມື້ວານນີ້ນະ. 7 ລ້ານພຸ້ນເດ້ອາຈານເອີຍ. 7 ລ້ານເນາະ. 7 ລ້ານ 2 ແສນ ຢ່າຫຍອກກັນນະເຮີ້ຍ ຢ່າຫຍອກກັນນະ 96,000. 7 ລ້ານ 2 ແສນ ແມ່ນ 96 ສອງ ເທົ່າກັບເງິນນ້ອງເພິ່ນນີ້ມີຢູ່ໝື່ນປາຍພຸ້ນແຫຼະເນາະຕອນນີ້. ໄດ້ຢູ່ ເສົາ ຕຽງ ເຮົາລັກໄດ້ກ່ອນລະ. ໃຜເຄີຍສັ່ງ ໃຜ ຂ້ອຍກໍເຄີຍ. ມີແຕ່ວ່າໃຫ້ອາຈານສັ່ງແລ້ວເນາະ. ແມ່ນ ຖ້າວ່າງົບທາງອາຈານເທົ່າໃດ ນີ້ແຫຼະກໍບວກກັນເລີຍເດ້ ຂອງຂ້ອຍ 2 ລ້ານກັບ 150,000 ຂອງຂ້ອຍ. ຊັ້ນກໍມີແຕ່ວ່າທາງອາຈານລະສັ່ງເສົາ ຄັນວ່າງົບບໍ່ພໍເຮົາຈັ່ງເອົາໃສ່ກັນເນາະ. ໂອເຄ ໂອເຄ ແຕ່ວ່າມັນເຫຼືອຈາກຫັ້ນແລ້ວກໍຈັ່ງຊື້ຕຽງຕີນບັດນີ້. ໂດຍ ໂດຍ ແຕ່ວ່າຈັກຕົ້ນບັດນີ້ຊິເອົາ? ມີໝູ່ຄູ່ວ່າຈັ່ງໃດຊະ? ເກົ້າ ວ່າເກົ້າ FC ເພິ່ນຄອມເມັນມາຫຼາຍນະ ເກົ້າ. ພີ່ນ້ອງ FC ເພິ່ນກໍເຫັນດີນຳ ເພິ່ນຢ້ານງົບມັນບານປາຍ ຫຼືວ່າຖ້າມີພີ່ນ້ອງ ຖ້າວ່າເພິ່ນມີຄວາມຄິດເຫັນຢາກເພີ່ມເຕີມຫຼາຍກໍເພິ່ນສົມທົບເຂົ້າມາກໍບໍ່ວ່າກັນ ເພິ່ນກໍບໍ່ສົມ ເກົ້າກໍພໍດີງາມ ເກົ້າກໍໄດ້. ຖ້າວ່າ ເດີນເອົາກ່ອນຢູ່ ຖ້າວ່າຊິເອົາ ເພາະວ່າຖ້າມ້າງເຮືອນຫຼັງນີ້ອອກໄປແລ້ວ ມັນກໍຊິກວ້າງຢູ່. ບ້າງໄຖໜຶ່ງແລ້ວກໍເນາະ. ໄຖລົງໄປໜ້ອຍໜຶ່ງ ໄຖລົງໄປຫາ ຂຸດເອົາແລ້ວແປງໄປ. ຖ້າວ່າຊິເອົາຫົກພັດ ມັນກໍໂພດ ມັນແຄບໜຶ່ງມາພັດ ສົມມຸດວ່າຄືທາງອີ່ຫຼ້າເພິ່ນນີ້ ມັນຕ້ອງກັ້ນຫ້ອງເລີຍ ກັ້ນຫ້ອງ ຫ້ອງດຽວ ຄັນວ່າຫົກນະ. ແມ່ນ ຫ້ອງດຽວ. ແລ້ວເກົ້ານີ້ໄດ້ຢູ່ສອງ. ແມ່ນ ນັ້ນແຫຼະ ອັນນັ້ນພີ່ນ້ອງເພິ່ນວ່າເກົ້າພໍດີງາມ. ເກົ້າກໍໄດ້ເນາະ ມີແຕ່ວ່າສັ່ງເສົາມາກ່ອນກໍໄດ້. ເສົາຊິເອົາຍາວສ່ຳໃດ? ສ່ຳ 4 ແມັດຫັ້ນແຫຼະອາຈານ. 4 ແມັດ. ໂດຍ. 4 ແມັດໜ້າ 15. ມີແຕ່ຄຳວ່າ ຖາມເບິ່ງເພິ່ນກ່ອນເນາະວ່າ ໜ້າ 15 ກັບ 16 ນີ້ລາຄາເທົ່າໃດ? 4 ແມັດ ໃຫ້ເພິ່ນເຜື່ອນຳກໍໄດ້ ສີ່ຫ້າບໍ່? ແມ່ນ ແຕ່ສົມມຸດວ່າໜ້າ 15 ກໍເອົາ 15 ຊະ ເພື່ອກົບເພື່ອຫຍັງເດ້. ຖ້າສົມມຸດເຮົາສັ່ງ 15 ເປະເດ້ ບັດເພື່ອກົບບັດຊິລົດ ມັນກໍຊິມີເຜື່ອຢູ່ບໍ່ເຮີ້ຍ ໜ້າ 15 ຂ້ອຍຢ້ານແຕ່ໜ້າ 15 ເອົາ 16 ຊະ 16 ໂລດ. ເອົາ 16 ຫັ້ນຕິ ນັ້ນກໍແບບວ່າບໍ່ໃຫ້ມັນລື່ນຂຶ້ນມາໜ້ອຍໜຶ່ງຫັ້ນນະ ເພື່ອກົບຫັ້ນນະ. ເພື່ອກົບ 55 ໄມ້ມັນຫ່ຽວມັນຫຍັງ. ເພື່ອຫ່ຽວມັນຫຍັງເດ້ ໄມ້ມັນອັນນັ້ນ ລອງເບິ່ງ 16 ກໍ 16 ກໍໄດ້ 16 ໂລດນະ. ກໍຖາມ 16 ກໍໄປ 16 ວ່າລາຄາອັນ 65 ນີ້ກໍຊິໂອເຄຢູ່. ໂດຍ 650,000 ແບບນີ້ ຂ້ອຍຢ້ານບໍ່ໄດ້ດອກ ຄຸມື້ນີ້ໄປ ແຕ່ກໍຕ້ອງຖາມລາວແຫຼະ ເພາະວ່າ ດຽວລາຍລະອຽດຈັ່ງວ່າກັນອີກທີໜຶ່ງ ພີ່ນ້ອງເນາະ. ເບີຂ້ອຍຫາຍແລ້ວບໍ່ຈັກ. ແລ້ວບາດນີ້ບໍ່ໄດ້ເປັນສະພາບບາດ ເພາະວ່າຂ້ອຍຕັ້ງແອັບໃໝ່ເລີຍ ຂ້ອຍຍັງບັນທຶກເບີລາວບໍ່. ດຽວເບິ່ງເດີ ນຳບ່າວຊຽງມີຢູ່ບໍ່? ບໍ່ຊຽງດອກບາດ. ເອົາ ດຽວຈັ່ງວ່າກັນອີກທີເນາະ ລາຍລະອຽດຈ້ະພີ່ນ້ອງເອີຍ. ໂດຍ ໂດຍ ໂອເຄແຫຼະ ທັງໝູ່ເຮົາລວບລວມຊື້ເສົາເນາະ. ເອົາເກົ້າຫັ້ນແຫຼະ ເອົາເກົ້າ ເກົ້າ. ເອົາເວົ້າງ່າຍໆຊະ ຖ້າວ່າເຮົາເຮັດໄປຕາມງົບ ຕາມງົບ ແມ່ນ ຖ້າມີຜູ້ໃຫຍ່ເພິ່ນຢາກເພີ່ມເຕີມ ພີ່ນ້ອງເພິ່ນກໍໄດ້ຄືກັນເນາະ. ຖ້າບໍ່ມີກໍແມ່ນວ່າງຽບ ຫຼືວ່າໂຈະຫັ້ນແຫຼະເນາະ. ໂດຍ ຊິເວົ້າກັນ ຄືເຮົາເຮັດໄປຕາມງົບ ຄືທີ່ຜ່ານມາ ຖ້າວ່າມີງົບມາ ເຮົາກໍເຮັດປະສານງານຕໍ່. ແມ່ນ ເອົາເສົາຫັ້ນແຫຼະກ່ອນເນາະ. ໂດຍ ກັບແລກເສົາແຫຼະ ກັບຕຳລຽງມັນ ຄຽງນຳແຫຼະເນາະ. ຕິດຄຽງແຫຼະ ມັນຈັ່ງບໍ່ບູດບໍ່ເນົ່າເນາະ. ຕັ້ງ ມາແລ້ວກໍມາໄວ້ເນາະ ກອງແມ່ນເນາະ. ຕັ້ງລຽງໄວ້ ໄວ້ ລຽງໄວ້ ກ່ອນ ໄມ້ກໍມາຕາກແດດໄວ້ກ່ອນ ຈັ່ງນັ້ນໄດ້ຢູ່. ໄມ້ເນາະ. ແຕ່ໂອເຄ ຕົ້ນເທົ່າໃດແລ້ວ ຕິດຕາມເບິ່ງ ຈັ່ງວ່າກັນເນາະ. ເກົ່າເດ້. ດຽວຈັ່ງໂທຖາມ. ເອົາ ສຳລັບຄລິບນີ້ກໍໂອເຄລະພີ່ນ້ອງເອີຍເນາະ ກໍມີແຕ່ຖ້າມີພີ່ນ້ອງຢາກຊ່ອຍສິດຊ່ອຍນ້ອງເພິ່ນ ຢາກເພີ່ມເຂົ້າມາອີກກໍບໍ່ວ່າກັນພີ່ນ້ອງເອີຍເນາະ ຈັ່ງວ່າກັນ. ລວບລວມເງິນກໍໄດ້ຢູ່ 7,296,000 ພີ່ນ້ອງເອີຍເນາະ ໜ້າຈະໄດ້ຢູ່ເສົານ້ອງເພິ່ນ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ມີແຕ່ນັ້ນແຫຼະ ຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເດີ. ໂດຍ ຢູ່ດີມີແຮງ ຂອບຄຸນຫຼາຍໆ ທຸກຄົນ ຢາກເຮັດຢາກຊ່ອຍນ້ອງເພິ່ນກໍຕິດຕໍ່ສອບຖາມທາງທີມງານເຂົ້າມາໄດ້ເພີ່ມເຕີມ ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວລູກ ສະບາຍດີ ສະບາຍດີ ສະບາຍດີພີ່ນ້ອງ.